ໂອເຄ ຄລິບນີ້ຈະມາ ຂໍແຊກ່ອນ ແນະນຳວິທີໃນການຍິງແອັດໄລຟ໌ສົດເນາະ. ໂທລະສັບນີ້ມົວແລ້ວນີ້. ໂອເຄ ຂໍແຊກ່ອນ. ເມື່ອຫຼັງຈາກເຮົາເຂົ້າຕົວໜ້າແຄມເປນ ຕົວຈັດການໂຄສະນາຕົວນີ້ແລ້ວເນາະ ໃຫ້ເຮົາກົດສ້າງຢູ່ນີ້ເນາະ ກົດສ້າງ. ໂອເຄ ໃຫ້ເລືອກການມີສ່ວນຮ່ວມເນາະ. ຫຼັງຈາກນັ້ນໃຫ້ເລື່ອນລົງມານີ້ ມັນຈະມີດຳເນີນການຕໍ່ເນາະ ຖ້າເປັນພາສາໄທ, ຖ້າເປັນພາສາອັງກິດກໍເປັນ continue ເນາະ. ກົດດຳເນີນຕໍ່. ຫຼັງຈາກນັ້ນຖ້າວ່າຂອງຜູ້ໃດຂຶ້ນມາ ຈະຂຶ້ນມາຕົວນີ້ເນາະ ໃຫ້ເອົາໂຕເລືອກໂຕລຸ່ມນີ້ເນາະ ແຄມເປນການມີສ່ວນຮ່ວມແບບສ້າງເອງ. ຫຼັງຈາກນັ້ນໃຫ້ກົດດຳເນີນຕໍ່ໄປໄດ້ເລີຍ. ເມື່ອກົດດຳເນີນຕໍ່ໄປໄດ້ເລີຍນະ ອັນນີ້ມັນຈະເປັນອັນນ່າ ຊື່ແຄມເປນເນາະ ເຮົາກໍໃສ່ ອັນນີ້ແລ້ວແຕ່ເຮົາຈະໃສ່ເນາະ. ໂອເຄ ອັນນີ້ແມ່ນຈະໃສ່ວັນທີ 20. ເມື່ອເຮົາໃສ່ຊື່ແຄມເປນໄດ້ແລ້ວເນາະ ອັນນີ້ໃນແຄມເປນຕົວນີ້ເຮົາຈະບໍ່ໄດ້ປ່ຽນຫຍັງເນາະ. ແຄມເປນແລ້ວ ໃຫ້ໄປໂຕຊຸດໂຄສະນາເລີຍເນາະ. ເຮົາຈະຄລິກຕົວນີ້ກໍໄດ້ ຫຼືຈະຄລິກຕົວນີ້ກໍໄດ້ ຫຼືຈະກົດຖັດໄປກໍໄດ້ເນາະ ກົດຖັດໄປເລີຍ. ມັນຈະເປັນແບບນີ້ເນາະ. ກໍລະນີທີ່ວ່າເຮົາບໍ່ໄດ້ອັນນ່າ ປ່ຽນກຸ່ມເປົ້າໝາຍທັງໝົດນະ ມັນຈະຂຶ້ນຂະໜາດກຸ່ມເປົ້າໝາຍເຮົາຢູ່ບ່ອນນີ້ເນາະ ວ່າກວ້າງຫຼືວ່ານ້ອຍສ່ຳໃດເນາະ ປະລິມານຂອງອັນນ່າ ກຸ່ມເປົ້າໝາຍຂອງເຮົາ. ໂອເຄ ທີນີ້ໂຕນີ້ຫັ້ນ ຢາກປ່ຽນກໍໄດ້ ບໍ່ປ່ຽນກໍບໍ່ຫຍັງນະ ຊື່ຊຸດໂຄສະນາ. ໂຕທີສອງຄືກົດໂຕ conversion ຕົວນີ້. Conversion ຕົວນີ້ໃຫ້ເຮົາເລືອກເນາະ ເປັນແບບຂໍ້ຄວາມນີ້ກ່ອນນະ. ຫຼັງຈາກນັ້ນໃຫ້ເລືອກເພຈ. ໂອເຄ ພໍດີເຫັນແລ້ວເນາະ ເພຈຕົວນີ້ເຮົາຈະຍິງເພຈກາວີນີ້. ຕ້ອງໃຫ້ມັນຂຶ້ນແບບນີ້ເນາະ. ຖ້າວ່າມັນຂຶ້ນແບບ WhatsApp ເນາະ ມັນຈະມີປຸ່ມ WhatsApp ຕົວນີ້ເນາະ ໃຫ້ເຮົາຕິກອອກກ່ອນເນາະ ຕິກບລັອກແບບນີ້. ເມື່ອຕິກອອກໄດ້ແລ້ວເນາະ ກໍເລື່ອນລົງໄປໜ້ອຍໜຶ່ງ ມັນຈະມີເປົ້າໝາຍປະສິດທິພາບເນາະ ຕົວນີ້ໃຫ້ເລືອກເນັ້ນການສົນທະນາເນາະ ເພີ່ມຈຳນວນການສົນທະນາໃຫ້ໄດ້ມາກທີ່ສຸດ. ຫຼັງຈາກນັ້ນ ຖ້າວ່າມັນຂຶ້ນໂຄສະນາວິດີໂອຖ່າຍທອດສົດຕົວນີ້ເນາະ ໃຫ້ປິດກ່ອນເນາະ ໃຫ້ປິດເນາະ ຕົວນີ້ເນາະ. ມັນຂຶ້ນກັບບາງບັນຊີ ບາງບັນຊີມັນກະມີໃຫ້ ບາງບັນຊີມັນກະບໍ່ໄດ້ມີໃຫ້ ນີ້ ອັນນີ້ ເຮົາຈະປິດເນາະ. ຫຼັງຈາກນັ້ນໃຫ້ກົດງົບປະມານຕະຫຼອດອາຍຸການໃຊ້ງານຕົວນີ້ ງົບປະມານຕໍ່ວັນຕົວນີ້ໃຫ້ປ່ຽນເປັນງົບປະມານຕະຫຼອດອາຍຸການໃຊ້ງານນະ. ງົບປະມານກໍຄືຕອນນີ້ແມ່ນເຮົາຈະໃສ່ອັນນ່າ ສັກ 60 ກໍໄດ້ ເອົາ 60 ລະ. ງົບປະມານຄື 120 ຫຼຽນເນາະ ດຽວເຮົາຈະແບ່ງ 50 50 ໄປ. ຕົວກຳນົດເວລາຕົວນີ້ເນາະ ເລີ່ມຕົ້ນນີ້ແມ່ນເຮົາບໍ່ຈຳເປັນຕ້ອງປ່ຽນຫຍັງ. ຖ້າວ່າປ່ຽນຕົວນີ້ ຕົວວັນສິ້ນສຸດຕົວນີ້ເນາະ ໃຫ້ເບິ່ງເດືອນປີເນາະ ແລ້ວກະວັນ ວັນຕ້ອງແມ່ນວັນເດືອນປີດຽວກັນກັບມື້ທີ່ເຮົາຍິງຕົວນີ້ ນີ້ເນາະ. ຫຼັງຈາກນັ້ນໃຫ້ໃສ່ເວລາຕົວນີ້ເປັນ ຕອນນີ້ເຂົາຈະຍິງປະມານ 3 ຊົ່ວໂມງ ຫຼືວ່າ 5 ຊົ່ວໂມງ 17 ອັນນີ້ຍິງ 4 ຊົ່ວໂມງ. ຖ້າວ່າມັນຂຶ້ນແບບນີ້ເນາະ ໃຫ້ສະຫຼັບປ່ຽນກຸ່ມເປົ້າໝາຍຕົ້ນສະບັບເນາະ ແລ້ວໃຫ້ໃສ່ກຸ່ມເປົ້າໝາຍແບບເດີມ. ທີນີ້ກຸ່ມເປົ້າໝາຍແບບເດີມຕົວນີ້ ເຮົາສາມາດກຳນົດກຸ່ມເປົ້າໝາຍເຮົາຕົວເອງໄດ້ເນາະ. ຕົວນີ້ເຮົາຈະຂຽນວ່າລາວ ໂອເຄນະ. ກົດອອກ ຖ້າເປັນຕ່າງປະເທດເນາະ ຖ້າເປັນເຟສມາແຕ່ຕ່າງປະເທດ. ຈາກນັ້ນມັນຈະມີໂຕນີ້ ຕຳແໜ່ງ ອາຍຸ ອີ່ຫຍັງຕ່າງໆ ເຮົາກະເລືອກເອົາເນາະ ເຮົາຈະຢາກໄດ້ປະມານໃດ 20 ປີຫາ 45 ໂອເຄ ປະມານນີ້ ຫຼືວ່າ 40 ອັນນີ້ກະແລ້ວແຕ່ວ່າສິນຄ້າຂອງເຮົາແມ່ນປະເພດໃດເນາະ. ພຶດຕິກຳ ໂຕນີ້ເຮົາຈະໃສ່ເສື້ອຜ້າແຕ່ງກາຍ ແລ້ວກະປະດັບເນາະ. ທີນີ້ມັນຈະມີບ່ອນນີ້ ກົດກຳນົດເພີ່ມເຕີມໂຕນີ້ເນາະ ໂຕນີ້ເນາະ ໃຫ້ໃສ່ໂຕສະຕີເນາະ ໃຫ້ມັນຢູ່ໃນລະດັບປະມານນີ້ ກຸ່ມເປົ້າໝາຍຂອງເຮົາ ບໍ່ຕ້ອງໃຫ້ມັນແຄບເກີນໄປ ແລະ ບໍ່ຕ້ອງໃຫ້ຫຼາຍເກີນໄປ. ໂອເຄ ດຽວຂ້ອຍຂໍໃສ່ເພີ່ມເຕີມ ໂຕນີ້ຂ້ອຍຂໍໃສ່ສອງຢ່າງເນາະ ໂຕນີ້ກັບເສື້ອສະຕີກັບນັກຊອບທີ່ມີສ່ວນຮ່ວມເນາະ ຈະເປັນພຶດຕິກຳກັບຄວາມໜ້າສົນໃຈ. ຫຼັງຈາກນັ້ນເຮົາກະບັນທຶກກຸ່ມເປົ້າໝາຍ ກະວີຊາບາຍ ມື້ນີ້ ໂອເຄ ແລ້ວກະກົດບັນທຶກ. ໂຕນີ້ແມ່ນເຮົາບັນທຶກກຸ່ມເປົ້າໝາຍໂຕນີ້ໄວ້ເພື່ອ ໂອເຄ ຖ້າມັນເວີກເນາະ ເຮົາກະອາດຈະໄປໃສ່ຂ້າງໜ້າເນາະ. ຫຼັງຈາກເຮົາໄດ້ແລ້ວ ເຮົາຕ້ອງມາເບິ່ງຢູ່ນີ້ເນາະ ງົບປະມານທີ່ເຮົາໃສ່ 60 ຫຼຽນເມື່ອກີ້ນີ້ ຄົນອາດຈະເຂົ້າເຖິງປະມານ 30,000 ຫາ 100,000 ຄົນເນາະ ເຊິ່ງວ່າກຸ່ມເປົ້າໝາຍຂອງເຮົານີ້ມັນຫຼາຍກວ່າປະມານສີ່ຫ້າເທົ່າເນາະ. ຂັ້ນຕອນຕໍ່ໄປເປັນຕຳແໜ່ງການຈັດວາງນະ. ຕຳແໜ່ງການຈັດວາງໂຕນີ້ເຮົາຈະກຳນົດເອງເນາະ ໃສ່ຕຳແໜ່ງການຈັດວາງທີ່ກຳນົດເອງ. ຫຼັງຈາກນັ້ນໃຫ້ເລື່ອນລົງມາໜ້ອຍໜຶ່ງ ມັນຈະມີອຸປະກອນເນາະ. ຕອນແລກເຈົ້າຖ້າບໍ່ສັງເກດຈະບໍ່ເຫັນເນາະ ອຸປະກອນປຶບ ແລ້ວເຈົ້າຈະເອົາເມົາສ໌ໄປຈີ້ນີ້ເນາະ ມັນຈະຂຶ້ນມາແກ້ໄຂ ແລ້ວກະເຈົ້າກົດເລືອກເນາະ ໃຫ້ເອົາໄວ້ແຕ່ສະເພາະມືຖື ເອົາເດັສທັອບອອກ. ທີນີ້ໂຕທັງໝົດນີ້ເນາະ ອອດຽນ ແລ້ວກະມີເມັດເຊັນເຈີ ພວກນີ້ ອິນສະຕາແກຣມ ເອົາອອກໃຫ້ເບິດເນາະ. ເພື່ອຫຍັງ? ເພື່ອເຮົາຈະໄດ້ມາເລືອກຢູ່ໃນທາງລຸ່ມນີ້ເນາະ ມັນງ່າຍຂຶ້ນເນາະ. ເຮົາບໍ່ຈຳເປັນຕ້ອງຕິກເບິດ ຖ້າວ່າເຮົາບໍ່ເອົາອອກຢູ່ຈຸດນີ້ຫັ້ນນະ ແພລດຟອມໂຕນີ້ເນາະ ເຮົາບໍ່ອອກຈຸດນີ້ຫັ້ນນະ ເຮົາກໍຕ້ອງໄດ້ໄປຕິກຫຼີກອອກໃຫ້ເບິດຢູ່ໃນບ່ອນນີ້ເນາະ. ອັນນີ້ເຮົາກໍຈະໃສ່ແຕ່ສະເພາະສອງຈຸດເທົ່ານັ້ນ ຫຼືວ່າສາມຈຸດໃນນີ້ ອັນໂຕອື່ນເຮົາກໍຈະອອກໃຫ້ເບິດ. ຫຼັງຈາກຕຳແໜ່ງການຈັດວາງເຮົາຈັດໄປລຽບຮ້ອຍແລ້ວເນາະ ແລ້ວກະກົດຖັດໄປໄດ້ເລີຍ ກົດຖັດໄປ. ເມື່ອກົດຖັດໄປໄປແລ້ວເນາະ ມັນຈະມີບາງຄົນມັນກໍຈະບອກວ່ານະ ໂອເຄ ສ້າງໂຄສະນາເນາະ ບາງຄົນກໍຈະມີຄຳວ່າໃຊ້ທີ່ມີຢູ່ແລ້ວຫັ້ນນະ. ເຮົາກໍເລືອກໂຕທີ່ມີຢູ່ແລ້ວເນາະ ເຮົາກໍເລືອກໂພສໂຕນັ້ນເນາະ ໂພສທີ່ກຳລັງຍິງແອັດຕອນນີ້. ເຫັນບໍ່ ມັນຈະຂຶ້ນມາ ອັນນີ້ເປັນໄອດີຂອງໂພສນີ້ ແລ້ວກໍກົດດຳເນີນຕໍ່ເນາະ. ເມື່ອກົດດຳເນີນຕໍ່ປຶບ ມັນຈະບອກວ່າກຳລັງກວດສອບຢືນຢັນການປ່ຽນແປງ. ຖ້າວ່າມັນໃຫ້ ມັນຈະເປັນຕິກສີແດງເນາະ ຖ້າເປັນຕິກສີແດງ ມັນຈະຂຶ້ນມາໃຫ້ຢືນຢັນຢູ່ນີ້ດອກເນາະ. ມັນຕ້ອງໄດ້ໃຫ້ໃສ່ປຸ່ມຂໍ້ຄວາມເນາະ ຖ້າມັນບໍ່ມີປຸ່ມຂໍ້ຄວາມເນາະ ເພາະວ່າເຮົາຍິງໂຕນີ້ເປັນແບບປຸ່ມຂໍ້ຄວາມ ສະນັ້ນເຮົາຈະໃສ່ໂຕນີ້ເປັນປຸ່ມຂໍ້ຄວາມ. ຕົວຢ່າງຄືແບບນີ້ເນາະ ເຮົາຈະຍິງໂຄສະນາບໍ່ໄດ້ເນາະ ມັນຕ້ອງໄດ້ໃສ່ປຸ່ມຂໍ້ຄວາມແບບນີ້. ແລ້ວກໍກົດອັບເດດໂພສ ມັນຈະຂຶ້ນມາເນາະ ໃຫ້ເຮົາຢືນຢັນປຸ່ມຂໍ້ຄວາມໂຕນີ້ ເຫັນບໍ່? ເມື່ອເຮົາໃສ່ປຸ່ມຂໍ້ຄວາມແລ້ວເນາະ ເລື່ອນລົງມານີ້ເນາະ ມັນຈະມີເທັມເພລດແບບຂໍ້ຄວາມນີ້ໃຫ້ເຮົາເລືອກໂຕທີ່ເຮົາມີຢູ່ເນາະ. ຖ້າວ່າເຮົາເຊື່ອມກັບແຊັດບອດເນາະ ລະບົບດູດຫັ້ນນະ ມັນກໍຈະໃສ່ເປັນແຊັດບອດ ລະບົບດູດ ໂຕນີ້ມັນຈະບອກວ່າແຊັດບອດເນາະ. ແຕ່ວ່າຖ້າເຮົາຍັງບໍ່ໄດ້ເຊື່ອມ ມັນກໍຈະບໍ່ມີຂຶ້ນເນາະ. ຫຼັງຈາກນັ້ນກໍກົດເຜີຍແຜ່ໄດ້ເລີຍນະ. ເມື່ອເຮົາກົດເຜີຍແຜ່ໄປແລ້ວເນາະ, ຂັ້ນຕອນຕໍ່ໄປແມ່ນເຮົາຈະສ້າງອີກໜຶ່ງຊຸດໂຄສະນາເນາະ. ເມື່ອກີ້ນີ້ເຮົາໄດ້ສ້າງອັນນ່າ ຊຸດໂຄສະນາແບບຂໍ້ຄວາມເນາະ, ອັນນີ້ແມ່ນຈະເນັ້ນຄົນຄອມເມັນເນາະ, ເນັ້ນຄົນຊື້ ເນັ້ນຄົນຊັອບ. ໂອເຄ ລໍຖ້າມັນແປັບໜຶ່ງເນາະ. ຫຼັງຈາກເຮົາລໍຖ້າມັນສຳເລັດເນາະ, ມັນຈະຂຶ້ນກຳລັງກວດສອບ. ລໍຖ້າແປັບໜຶ່ງ. ອັນນີ້ມັນຂຶ້ນວ່າໄມ່ມີໂຄສະນາ, ບໍ່ຕ້ອງຕົກໃຈເນາະ, ດຽວມັນປະເມີນຜົນ ດຽວມັນຂຶ້ນເອງ. ມັນກຳລັງປະເມີນຜົນ ເຫັນບໍ່? ມັນຈະບອກວ່າຢູ່ໃນລະຫວ່າງການກວດສອບ. ໂອເຄ ຖ້າວ່າມັນຂຶ້ນຢູ່ໃນລະຫວ່າງການກວດສອບນີ້ ເຮົາສາມາດສ້າງຊ້ຳໄດ້ເລີຍເນາະ, ເຮົາບໍ່ຈຳເປັນຕ້ອງໄປສ້າງແຄມເປນໃໝ່ເນາະ. ເຮົາເຂົ້າບ່ອນໂຕແຄມເປນໂຕນີ້ ເຮົາກົດຣີເຟຣຊອີກບາດໜຶ່ງ, ມັນຈະຂຶ້ນວ່າຢູ່ໃນລະຫວ່າງການກວດສອບເນາະ. ສະນັ້ນເຮົາຈະຄລິກມາໂຕນີ້ ໂຕຊຸດໂຄສະນາໂຕນີ້ນະ. ໂອເຄ ນີ້ເຫັນບໍ່? ຫຼັງຈາກນັ້ນກໍເລືອກໂຕຕິກບັອກໂຕນີ້ເນາະ, ຕ້ອງຕິກບັອກໂຕນີ້ກ່ອນ ແລ້ວໃຫ້ກົດສ້າງຊ້ຳເນາະ. ສ້າງຊ້ຳໂຕນີ້ໃຫ້ສ້າງຊ້ຳແບບກຸ່ມເປົ້າໝາຍເຮົາຕັ້ງຄ່າເດີມເມື່ອກີ້ນີ້, ບໍ່ຕ້ອງໃສ່ໂຕສ້າງຊ້ຳຄຳແນະນຳເນາະ, ຫຼືຢາກໃສ່ກໍລອງເບິ່ງ ກໍບໍ່ໄດ້ຜິດເນາະ. ລອງໃສ່ຊ້ຳໂຕນີ້, ຫຼັງຈາກນັ້ນກົດສ້າງຊ້ຳອີກເທື່ອໜຶ່ງເນາະ. ຈຳນວນໂຕນີ້ໃສ່ເລກ 1, ຖ້າໃສ່ເລກ 2 ມັນຈະເປັນສ້າງຊ້ຳຊຸດໂຄສະນານັ້ນ ຈຳນວນສອງອັນເນາະ, ສອງຊຸດໂຄສະນາຂຶ້ນໄປ. ອັນນັ້ນເຮົາຈະໃສ່ໜຶ່ງຊຸດໂຄສະນາ, ເຮົາກໍສ້າງຊ້ຳຊຸດໂຄສະນາຫັ້ນຈຳນວນໜຶ່ງຊຸດໂຄສະນາ ແລ້ວກໍກົດສ້າງຊ້ຳ. ມັນຈະຂຶ້ນມາເປັນແບບນີ້ເນາະ, ໃໝ່ເກົ່ານີ້ ໂຕນີ້ເນາະ. ທີນີ້ເຮົາຈະມາປ່ຽນຢູ່ປະມານສາມຈຸດເນາະ, ຕ້ອງໄດ້ປ່ຽນໃໝ່ນະ. ອັນທີໜຶ່ງແມ່ນບົດໂຄສະນາຂອງຄຸນນີ້ເນາະ. ເມື່ອເຮົາໃສ່ບົດໂຄສະນາຂອງຄຸນແລ້ວເນາະ, ເລື່ອນລົງມາ. ໂອເຄ ອັນນີ້ເປັນການຮັບຊົມວິດີໂອເນາະ. ອັນນີ້ກໍເພີ່ມຍອດດູ ຊຸບເພລໃຫ້ໄດ້ມາກທີ່ສຸດ. ຫຼັງຈາກນັ້ນເລື່ອນລົງມາໂຕນີ້ເນາະ, ມັນຈະມີ ຖ້າວ່າຂອງຜູ້ໃດກັບມາເປັນແບບງົບປະມານຕໍ່ວັນແບບນີ້ນະ, ໃຫ້ໃຊ້ງົບປະມານຕະຫຼອດອາຍຸການໃຊ້ງານຄືເກົ່າເນາະ. ໂຕນີ້ເຮົາກໍຈະໃສ່ 60 ຫຼຽນ. ຫຼັງຈາກນັ້ນ ເວລາເຮົາບໍ່ກຳນົດກໍໄດ້ ເພາະວ່າເມື່ອກີ້ນີ້ເຮົາໄດ້ສ້າງຊ້ຳຈາກຈຸດເກົ່າເມື່ອກີ້ນີ້ເນາະ. ກຸ່ມເປົ້າໝາຍເຮົາກໍບໍ່ຕ້ອງປ່ຽນກໍໄດ້ນີ້, ມັນຈະເອົາຕົວກຸ່ມເປົ້າໝາຍເກົ່າເມື່ອກີ້ນີ້ເນາະ. ສິ່ງເຮົາຕ້ອງປ່ຽນກໍຄື ໜຶ່ງມາແມ່ນຕົວຄອນເວີຊັນຕົວນີ້ເນາະ, ຕົວຄອນເວີຊັນຕົວນີ້ ແລ້ວກໍຈະປ່ຽນຕົວນີ້, ມັນຈະມີສອງສາມຈຸດ ແລ້ວກໍມີງົບປະມານຕົວນີ້ເນາະ ແລ້ວຕຳແໜ່ງການຈັດວາງເຮັດຄືເກົ່າເລີຍເນາະ, ໃສ່ຕຳແໜ່ງການຈັດວາງທີ່ກຳນົດເອງ. ອຸປະກອນເຮົາກໍເລືອກສະເພາະມືຖື ເຮັດຄືເກົ່າທຸກຢ່າງຄືເມື່ອກີ້ນີ້. ອັນນີ້ໃຜຢາກອັນນ່າໃຊ້ເບິດເລີຍກະບໍ່ເປັນຫຍັງເນາະ, ອັນນີ້ແລ້ວແຕ່ເທັກນິກຂອງໃຜມັນ. ເມື່ອເຮົາເລືອກເບິດແລ້ວ ເຮົາກະສາມາດກົດຖັດໄປໄດ້ເລີຍ. ອັນນີ້ມັນບອກວ່າອັນນ່າ Instagram placement Instagram ໂອເຄ. Instagram ເຮົາຄືວ່າອັນປິດໝົດລະເນາະ, ບໍ່ເປັນຫຍັງ. ມັນຈະມີອັນນ່າ ດຽວເຮົາລອງກົດອັນນ່າຣີເຟຣຊອີກບາດໜຶ່ງ. ບາງທີເຮົາກົດອອກໄປແລ້ວເນາະ ແຕ່ວ່າມັນຍັງຂຶ້ນແດງຊີ້ນະ ຄືເມື່ອກີ້ນີ້ເນາະ. ມັນບອກວ່າໃສ່ຕຳແໜ່ງການຈັດວາງເນາະ ຫົກຕຳແໜ່ງຂຶ້ນໄປເນາະ ເພື່ອປັບປຸງປະສິດທິພາບໃຫ້ດີຂຶ້ນ. ເຈົ້າຢາກໃສ່ກໍໃສ່ ບໍ່ຢາກໃສ່ກໍບໍ່ເປັນຫຍັງເນາະ. ຕອນນີ້ເຮົາໃສ່ສາມ ໜຶ່ງ ສອງ ຕອນນີ້ເຮົາໃສ່ສອງເນາະ, ຈະໃສ່ອັນນ່າລຽວກໍໄດ້ ຈະໃສ່ລຽວຢູ່ນີ້. ອັນນີ້ເຮົາຈະບໍ່ໃສ່ເນາະ ໂຕໂຄສະນາໂຕນີ້ ແລ້ວກໍຜົນຄົ້ນຫາ. ເຄ ຫຼັງຈາກເຮົາໄດ້ແລ້ວເນາະ ເຈົ້າຈະກົດຖັດໄປບໍ່ໄດ້ເດ້ເນາະ ເຈົ້າຕ້ອງໄດ້ ບໍ່ກົດຢູ່ນີ້ ເຈົ້າກໍຕ້ອງໄດ້ມາກົດຢູ່ນີ້ເນາະ ຢູ່ນີ້ ເພາະວ່າຖ້າເຈົ້າກົດເຜີຍແຜ່ມັນຈະບໍ່ໄດ້ເນາະ. ເຮົາ ຫຼັງຈາກໄປຂັ້ນຕອນສຸດທ້າຍຄືຕົວໂຄສະນາຕົວນີ້ເນາະ ໃຫ້ເລືອກ ເລື່ອນລົງມາເນາະ ຖ້າວ່າມັນຂຶ້ນແບບສ້າງໂຄສະນາແບບນີ້ ໃຫ້ເຮົາເລືອກໂພສທີ່ມີຢູ່ແລ້ວ. ຫຼັງຈາກນັ້ນມັນຈະເລືອກໂພສທີ່ເຮົາຍິງລ່າສຸດເມື່ອກີ້ນີ້ແບບອັດຕະໂນມັດນີ້. ໂອເຄ ອັນນີ້ມັນມີປຸ່ມຂໍ້ຄວາມແລ້ວ ເພາະວ່າເຮົາເລືອກເມື່ອກີ້ນີ້ ເຮົາເພີ່ມປຸ່ມຂໍ້ຄວາມມັນລະ. ຕຳແໜ່ງການຈັດວາງອື່ນໆ ໂອເຄ ເຮົາໃສ່ ເຮົາເລືອກສີ ນີ້ ຕຳແໜ່ງການຈັດວາງ. ຖ້າວ່າມັນຂຶ້ນແບບນີ້ເນາະ ໃຫ້ໃສ່ທີ່ມີຢູ່ຕົວນີ້. ຫຼັງຈາກນັ້ນກະກົດເຜີຍແຜ່ໄດ້ເລີຍເນາະ. ເມື່ອເຮົາກົດເຜີຍແຜ່ທັງສອງອັນແລ້ວເນາະ ລໍຖ້າປະມານສັກ 5 ນາທີເຖິງ 45 ນາທີເນາະ ຊ້າສຸດກໍ 45 ນາທີເນາະ ມັນຈະເປັນແບບນີ້ເນາະ ໜຶ່ງແຄມເປນ ອັນນີ້ຕົວໜຶ່ງມັນຜ່ານໄປລະເນາະ ໜຶ່ງແຄມເປນ ສອງຊຸດໂຄສະນາເນາະ ເຊິ່ງວ່າແຄມເປນຕົວນີ້ເຮົາຈະບໍ່ໄດ້ໃສ່ງົບປະມານຢູ່ໃນແຄມເປນເນາະ ເວລາມັນກິນເງິນຫັ້ນ ມັນຈະກິນເງິນຢູ່ໃນຊຸດໂຄສະນາຕົວນີ້ ນີ້ ເຫັນບໍ່? ຕົວນີ້ 60 ຫຼຽນ ຕົວນີ້ 60 ຫຼຽນເນາະ ມັນຈະກິນໃນວັດຖຸປະສົງດຽວ ແຕ່ວ່າເຮົາຍິງໂຄສະນາແບບຄົນລະແບບກັນເນາະ ໃນຊຸດໂຄສະນາ. ຕົວໜຶ່ງຫັ້ນເນັ້ນໃນການສົນທະນາເນາະ ຕົວທີສອງຫັ້ນເນັ້ນໃນການຮັບຊົມ ແບບ True Play ຫັ້ນນະ ມັນຈະມີຢູ່ໃນນີ້ນະ ແລ້ວເຮົາມາເບິ່ງຜົນລັບນຳກັນເນາະ. ໂອເຄ ເລື່ອນລົງມາ ອັນນີ້ກໍເປັນວິທີຍິງວິທີໜຶ່ງເນາະ ແບບລ່າສຸດ ມື້ນີ້ວັນທີ 20 ວັນທີ 20 ຂອງເດືອນມິຖຸນາເນາະ. ມື້ວານນີ້ມັນອັບເດດ ຫຼາຍຄົນກໍຍິງບໍ່ໄດ້ເນາະ ລອງເບິ່ງມື້ນີ້ວ່າມັນຈະຍິງໄດ້ບໍ່ເນາະ. ໂອເຄ ຫຼັງຈາກນັ້ນດຽວເຮົາຈະມາເບິ່ງວ່າຜົນລັບຂອງມັນເປັນແນວໃດເນາະ. ວ້າວ! Once I wouldn't say it, would I? Once you wouldn't.